ສະບາຍດີທຸກຄົນ. ຖ້າແບບນີ້ລູກສາວຖ້າເຂົ້າໄປໂຮງຮຽນ ຕອນນີ້ 8 ໂມງ 11 ນາທີ ຍັງບໍ່ໄປປານນີ້ ເຈັບຫົວ. ທຸກໆມື້ຫຼັງຈາກລູກອັນຜົວໄປແລ້ວກະ ມື້ນີ້ຜົວກໍໄປວຽກ 9 ໂມງ ລູກກໍໄປໂຮງຮຽນ ສະຕິກກະຊິນັ່ງສະມາທິ ບໍ່ແມ່ນສະມາທິດອກ ກໍຄືເວລາຕົວເອງ ຈົນຮອດ 10 ໂມງວ່າຊີ້ ແລ້ວກໍຈັ່ງເຮັດຫຍັງກໍເຮັດ ອະນາໄມບ້ານ. C'est quoi comme Danish ? Je sais pas. Avoir un petit jouet. Je vais te dire, si tu me laisses me finir de me raser, je te trouve une solution, d'accord ? D'accord. Voilà. ເບິ່ງຊິມີ ຊິບໍ່ມີສຽງບໍ່? ບໍ່ໄດ້. Ok. Alors, je vais te donner toutes les pages des jouets filles et tu vas les montrer à tes copines. Et tu les mets dans ton cartable aussi. Ok ? Non, pas le livre, juste les pages avec les... Pourquoi les jouets des garçons ? Oui, mais laisse les jouets filles à ta sœur. Voilà, comme ça vous êtes à égalité. Qu'est-ce qu'elle m'emmerde, elle ? Qu'est-ce qu'elle fait, BFM TV, là ? Elle est là, Baba ? Oui. Ça va faire un peu, là. Vous faites quoi ? Il regarde papa. ເຮັດຫຍັງ? Il regarde papa se raser. Oh là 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 là. Parce que papa, il se rase super bien. Ouais. C'est pas trop tard ບໍ? Non. Non. ຊິ 8 ໂມງເຄິ່ງແລ້ວເດ. Papa, il a dit, il peut ramener les livres, les pages de garçons. Ah bon ? Et pas des filles. Donne. Si. Allez. Il me donne. Bordel, je vais lui mettre un coup de... Garçon. Putain, je comprends les stars avec les paparazzi, pourquoi ils les tapent. Je comprends exactement pourquoi, hein. C'est pas moi qui vais les critiquer. Alors, Yanis, toi, y a pas de problème, hein, t'as tes jouets garçons, y a pas de souci. Maintenant, on cherche jouets filles. C'est où jouets filles ? Là. Alors, tu me dis quelle page tu veux ? Tout ça. Tu veux tous les deux, là ? Non, tout ça. Oui, mais attends, un par un. Oh là là. D'abord elle. D'abord elle, ensuite elle. Elle. On s'en fout, des catalogues comme ça, on peut en avoir 200 si on veut. Après, qu'est-ce que tu veux ? Ces deux-là ? Celle-là. Hop, tout ça, celle-là, tout ça. Après, eh ben, si tu veux pas, tu jettes à la poubelle celle que tu veux pas. Ça veut dire, hier, tu allais là-bas, c'est ça ? Ouais, tout ça, elle va amener à l'école, comme ça, à la récréation, elle pourra regarder avec ses copines ou ses pas copines. Mais on va Papa, demander sur... Ça veut dire, hier, tu allais là-bas, c'est magasin ? Non, il y avait dans la boîte aux lettres, chérie. Ah bon ? Ensuite, qu'est-ce que tu as ? Oh ! Quoi ? Ça ? Et ça. Et les deux ? Oui. Quelle heure il est là ? 14. Allez, c'est bon, encore un peu de temps. Allez, celle-là. Tout ça. Des croquettes. Papa. 50 par 50, je vais donner quatre. Qu'est-ce qu'il y a ? Il veut pas donner. Oui, attends. Et moi, je donne deux. ເຊີ 2500 ຕົວ. Il y a personne, c'est bon. ເນາະ ປົກກະຕິລາວມັກ Elle donne aux ປົກກະຕິລາວມັກເຮັດວຽກຢູ່ພຸ້ນເນາະ. Oui, le vieux, mais pas là, il est pas là. ແຕ່ລາວເຫັນ ແຕ່ລາວເປັນເຊຟແລ້ວໄມ່ຊອງ. ບໍ່ເປັນຫຍັງ ບໍ່ເປັນຫຍັງ. À tout à l'heure. Une fois, elle a réussi. Une fois, c'est tombé dans la gueule. Elle a eu une fois, elle a réussi. ຮ່າ ທຸກຄົນ ຕອນນີ້ 10 ໂມງ 20 ແລ້ວເດ້. ສາວຕິກເຮັດອາຍຸອາຍາເຮັດວຽກ ສາວຕິກຕັດຕໍ່ຄລິບວິດີໂອລົງຢູ່ ລົງເຟສບຸກ ອີ່ຫຍັງອາຍຸອາຍາແລ້ວ ແລ້ວກະຕອນນີ້ພໍດີ 10 ໂມງ ສາວຕິກອັນຊັກຜ້າຫົ່ມມື້ນີ້ ຊັກຜ້າຫົ່ມ ເພາະວ່າອັນອາທິດແລ້ວລະ ລູກສາວສາວຕິກມາລະ ລູກສາວສາວຕິກມາ ບໍ່ແມ່ນລູກສາວ ລູກສາວເຄວິນມາລະ ເຂົາມານອນນີ້ກັບເດັກນ້ອຍ ແລ້ວກໍເລີຍສາວຕິກກໍມື້ນີ້ກໍເລີຍຊັກຜ້າຫົ່ມ ເພາະວ່າສາວຕິກໄດ້ກິ່ນຕຸໆໜ້ອຍໜຶ່ງ ບາງທີໜ້າຈະເປັນຂີ້ເປັນຍ່ຽວຊີ້ ແຕ່ມື້ນີ້ສາວຕິກຊັກຜ້າຫົ່ມທຸກຄົນ ອັນມື້ນີ້ ອັນນີ້ບໍ່ແມ່ນຄັ້ງແລກດອກ ສາວຕິກຊັກຕະຫຼອດ ເຄວິນວ່າ ຂ້ອຍບໍ່ເຄີຍ ຂະໜາດແມ່ຍ່າກໍບໍ່ເຄີຍເຫັນໃຜຊັກຜ້າຫົ່ມເລີຍ ສາວຕິກຊັກຜ້າຫົ່ມຕະຫຼອດ ຍັງບໍ່ໄດ້ລ້າງໜ້າເທື່ອເດ້ ເຮັດຊັກຜ້າຫົ່ມຮຽບຮ້ອຍແລ້ວ ລຸມແລ້ວ ຕອນນີ້ຊິເຮັດໃສ່ຜ້າປູ ຫັ້ນແຫຼະ ກໍຄືອັນ ອີ່ຫຍັງວະ ເວົ້າຫຍັງລະກໍລືມທຸກຄົນ ຕອນນີ້ລະເປັນໄບໂພລາລະເດ້ ຫັ້ນແຫຼະ ສາວຕິກກໍຊິເຮັດອາຍຸອາຍາອະນາໄມບ້ານ ອະນາໄມບ້ານຊິ ປ່ຽນອັນນີ້ເດ້ ປ່ຽນຜ້າປູຜ້າຫຍັງຈັ່ງຊີ້. ມື້ນັ້ນສາວຕິກໄປຊື້ຢູ່ຮ້ານອັນນັ້ນນະທຸກຄົນ ເປັນເຊັດ ຊື້ຢູ່ຮ້ານຈີນລະທຸກຄົນ ຮ້ານຈີນຢູ່ສະເປນ. ມັນລະຮູ້ສຶກມັນບໍ່ນຸ່ມລະ ບໍ່ນຸ່ມອັນນີ້. ມັນງາມຢູ່ ມັນສີສັນ ແຕ່ມັນບໍ່ນຸ່ມ. ສາວຕິກຢາກໄດ້ອັນນຸ່ມໆ ເພາະຍາມໜາວແລ້ວເດ້ ສາວຕິກຊິລອງສັ່ງເບິ່ງເຕັມມື້. ແຕ່ວ່າທີ່ສາວຕິກມັກລະຕ້ອງໄດ້ຖ້າ 29 ມື້ວ່າທຸກຄົນ. ສາວຕິກກໍເລີຍວ່າຫັ້ນແຫຼະ ຕ້ອງຖ້າ. ສາວຕິກຢາກໄດ້ອັນນຸ່ມໆ ລະສາວຕິກອໍເດີຢູ່ຕາມ ອັນນີ້ໄປຊື້ຢູ່ຮ້ານແບບຈຳເປັນຊື່ໆ ລະມັນອັນໃຫຍ່ ມັນບໍ່ໄດ້ມີໄຊຜ້າຫົ່ມສາວຕິກຈັ່ງຊີ້ນະທຸກຄົນ. ອັນນີ້ມັນເປັນເປືອກຜ້າຫົ່ມບໍ່ທຸກຄົນ ເຂົາເຈົ້າຂາຍເປັນເຊັດບ່ອນນອນນະ ເປັນເຊັດຜ້າປູບ່ອນນອນ ມີປອກໝອນສອງ ລະກະມີອັນຜ້າ ອີ່ຫຍັງວະ ອີ່ຫຍັງທຸກຄົນ ອັນຜ້າຫົ່ມນັ້ນນະ ຄຸມຜ້າຫົ່ມນັ້ນນະ ກວດແມ່ນບໍ່? ມັນຍາກ ໄປວຽກ. ສາວຕິກຊິປູຜ້າຫົ່ມກໍເພາະວ່າສາວຕິກຊັກໝົດເດ້. ສາວຕິກຊິຊັກປະມານບາງທີລະອາທິດລະໜຶ່ງເທື່ອ ສາວຕິກຊັກ ຊັກອາທິດລະເທື່ອ. ແບບນີ້ລະ ຊີວິດປະຈຳວັນກະຊິແບບນີ້ ວົນວຽນໄປທຸກມື້ທຸກມື້. ເພາະວ່າສາວຕິກບໍ່ໄດ້ເປັນຄົນທີ່ມັກອອກໄປຫຼິ້ນໃສຈັ່ງຊີ້ນະ. ປົກກະຕິຖ້າເຮົາມີເວລາວ່າງເນາະ ກະຕ້ອງໄປກິນກາເຟບ່ອນນັ້ນບ່ອນນີ້ບໍ. ແຕ່ວ່າສາວຕິກເປັນຄົນບໍ່ກິນກາເຟ ລະກະເປັນຄົນທີ່ບໍ່ຢາກມີສັງຄົມຈັ່ງຊີ້ນະ. ກະຄືວ່າລະເປັນຄົນທີ່ມີໂລກສ່ວນຕົວສູງ ກ້າເວົ້າໄດ້ເຕັມປາກວ່າເປັນຄົນມີໂລກສ່ວນຕົວສູງ. ລະກະອີກຢ່າງໜຶ່ງບໍ່ຢາກສົນຫຍັງ ບໍ່ຢາກສົນໃຈ ບໍ່ຢາກສຸງສິງກັບໃຜຈັ່ງຊີ້ນະ. ກະເລີຍຢູ່ບ້ານວົນໄປຈັ່ງຊີ້ ມີໝູ່ກະບໍ່ໄດ້ຢາກມີໝູ່ໃດ໋ ຄົນແບບນີ້. ກະເລີຍເຮັດແບບນີ້. ຫັ້ນແຫຼະ ມື້ນີ້ກະມ້ຽນຫ້ອງມ້ຽນເຮືອນ ເພາະວ່າອາທິດແລ້ວລະລູກສາວອັນເຄວິນລະມານອນບ້ານເດ້ທຸກຄົນ. ອັນເຮັດນົມໂລໃສ່ພື້ນອີ່ຫຍັງຫຍັງຈັ່ງຊີ້ນະ. ສາວຕິກກະໄດ້ມາເຊັດ ລະກະເລີຍມື້ນີ້ກະເລີຍ ໂອເຄ ຍົກເຊັດ ມ້ຽນ ລ້າງທຸກຢ່າງ ຊັກທຸກຢ່າງ ຊັກຜ້າຫົ່ມໂຕໂຕ. ຜົວສາວຕິກກະຕົກໃຈຕະຫຼອດເດ້ ທີ່ວ່າສາວຕິກເວົ້າວ່າຊັກຜ້າຫົ່ມໂຕໂຕ. ເພາະວ່າແຕ່ລະເທື່ອລະ ເວລາສາວຕິກຊັກເຄື່ອງລະຊິມັກຕາກເຄື່ອງໃສ່ໃນບ້ານ ທຸກຄົນ ສະມັກກິ່ນມັນວ່າຊັ້ນຊະ ມັນຫອມນ້ຳຢາຜ້ານຸ່ມ ລະກະເຮັດໃຫ້ບ້ານເຮົາຫອມຈັ່ງຊີ້ນະ. ບໍ່ມັກເອົາອອກໄປຕາກໄວ້ນອກ ເພາະວ່າເວລາອັນສາວຕິກເຄີຍລອງແລ້ວໄດ໋ ເວລາເອົາໄປຕາກໄວ້ນອກລະມັນມີກິ່ນນະ ມັນກິ່ນບໍ່ຫອມ ກິ່ນນ້ຳຢາປັບຜ້ານຸ່ມກະບໍ່ເຫັນເລີຍ ບໍ່ມີເລີຍ. ຫັ້ນແຫຼະ ມື້ນີ້ສາວຕິກຊັກເຄື່ອງຕັ້ງແຕ່ເຊົ້າ ເພາະວ່າປົກກະຕິເຫັນບໍ່ທຸກຄົນ ມັນມີເວລາທີ່ແບບອັນຄ່າໄຟມັນເສຍ 30% ຈັ່ງຊີ້ນະ ຫຼຸດ 30%. ແຕ່ວ່າມື້ນີ້ບໍ່ໄດ້ເຣສເປັກຫຍັງ ເພາະວ່າອັນຕ້ອງເຮັດອັນ ຕ້ອງຊັກເຄື່ອງສອງສາມເທື່ອ ສອງເທື່ອມື້ນີ້. ປົກກະຕິແບບນີ້ແຫຼະ ປົກກະຕິສາວຕິກຕ້ອງອັນຖ້າ 12 ໂມງ 54 ຈັ່ງຊີ້ແນ່. ຫັ້ນແຫຼະ ເຫັນບໍ່ ອັນນີ້ອາຫານສາວຕິກ ກະຄືໄປເບິ່ງຕິກຕັອກລະເລື່ອນເຫັນຄົນຈີນເຂົາເຮັດທຸກຄົນ ແຊບໆ ເມນູອັນນີ້. ສາວຕິກແບບຕຳກະຕັດກະທຽມ ຕັດໝາກເຜັດ ລະກະມາຂົ້ວໆໃສ່ນ້ຳມັນ ລະກະຕັດປີກໄກ່ໃສ່ ລະກະອັນເອົາມີຜັກຫຍັງໃສ່ກະມາໃສ່ ລະກະປຸງແບບຕາມເຮົາມັກ. ສາວຕິກປຸງແຕ່ເກືອແປ້ງນົວ ແຊບໆ. ອັນນີ້ຫາກໍເຮັດກິນ ລືມ ສາວຕິກເອົາອີ່ຫຍັງວະ ອັນຊອດ ອັນພິກເຜົາໃສ່ເດ້ ແຊບໆ. ບາດນີ້ຊິເຮັດກິນຕະຫຼອດລະ ເພາະວ່າສາວຕິກແບບນີ້ລະເຮັດອາຫານກິນ ແບບສ່ວນຫຼາຍເຫັນຢູ່ຕາມຕິກຕັອກມາເຮັດກິນ ລະກະມັນແຊບ ລະກະເຮັດກິນຕະຫຼອດຈັ່ງຊີ້ນະ. ເຫັນບໍ່ ຫຼັງຈາກສາວຕິກກິນເຂົ້າແລ້ວ ຄືວ່າລະໄປຮັບລູກ ມື້ນີ້ຮັບລູກມາ ໂອເຄ ບໍ່ໄດ້ກວນຫຼາຍ ເພາະວ່າສາວຕິກບອກເຂົາເຈົ້າຈອດອີກບ່ອນໜຶ່ງຕ່າງຫາກ ລະກະພາລູກຍ່າງມາໜ້ອຍໜຶ່ງ ເພາະວ່າຖ້າຈອດລົດຢູ່ບ່ອນເກົ່າລະ ລົດເມມາຈອດຢູ່ບ່ອນເກົ່າລະ ລູກຊາຍສາວຕິກມັກກວນ ເພາະວ່າບໍ່ຢາກມາບ້ານນະ. ມື້ນີ້ສາວຕິກກະເລີຍບອກເຂົາເຈົ້າຈອດຢູ່ໄກບ້ານແດ່ໜ້ອຍໜຶ່ງ ລະຍ່າງມາສະບາຍຕົວ. ໂອເຄ ອັນນີ້ເປັນທາງໃໝ່ ລະລູກກະເລີຍບໍ່ກວນຫັ້ນແຫຼະ. ອີ່ຫຍັງດື້ ບາງມື້ກະແບບບໍ່ຊ່າງຊິເວົ້າລະ ຕັ້ງແຕ່ມື້ນັ້ນລະ ທີ່ສາວຕິກອັນພາລູກໄປອັນ ໄປເບິ່ງພໍ່ເຂົາເຮັດວຽກລະ ລະລູກລະກະຖາມຕະຫຼອດ ຖາມໄປບ່ອນເກົ່າຕະຫຼອດ. ເຫັນບໍ່ ລູກສາວກະງ່ວງຄືເກົ່າທຸກມື້ ເພາະວ່າລູກສາວລະຢູ່ໂຮງຮຽນຊຸມື້ນະ ເປັນອັນ ລູກສາວສາວຕິກຢູ່ອັນ moyenne section ກະຄືອະນຸບານ 2 ທຸກຄົນ. ຢູ່ຝຣັ່ງເສດມັນຊິມີສາມເນາະ petite section ເປັນອະນຸບານ 1 moyenne section ເປັນອະນຸບານ 2 grande section ເປັນອະນຸບານ 3. ແຕ່ປີນີ້ລູກສາວສາວຕິກຢູ່ອະນຸບານ 2 ກະຄືບໍ່ໄດ້ນອນສວາຍແລ້ວ. ປີກາຍເພິ່ນຢູ່ອັນອະນຸບານ 1 ເພິ່ນໄດ້ນອນສວາຍ ແຕ່ປີນີ້ບໍ່ໄດ້ນອນສວາຍລະ ເພາະວ່າມີກິດຈະກຳເຮັດແດ່. ກະເລີຍແບບນີ້ລະ ທຸກໆມື້ຂີ່ລົດເມກັບບ້ານກະເກືອບຫຼັບຢູ່ລົດເມຕະຫຼອດ. ແບບນີ້ລະກັບມາບ້ານລະສາວຕິກກະຫາລູກຫຼິ້ນ ບາງທີກະເປີດທີວີໃຫ້ເບິ່ງ ລູກສາວກະຫຼັບ ຫຼັບປະມານ 6 ໂມງ ຫຼືວ່າ 7 ໂມງຫຍັງ ລູກສາວສາວຕິກກະຫຼັບແລ້ວ. ບາງມື້ກະບໍ່ໄດ້ກິນເຂົ້າແລງ ຫຼັບກ່ອນ ເປັນຕາສົງສານເດີ ເພາະວ່າບາງມື້ຫັ້ນກະແບບຕື່ນອັນທ່ຽງຄືນ ຕື່ນມາ ມາຫິວຊີ້ນະ ກະແມ່ນຢູ່ ຕື່ນມາດູດນົມ ແຕ່ວ່ານົມແມ່ກະບໍ່ມີນົມໃຫ້ດູດລະຊີ້ນະ ແບບຫິວເນາະ ແບບຜູ້ໃຫຍ່ເຮົາຊີ້ ຖ້າທ້ອງເຮົາບໍ່ເຕັມຊີ້ກະ ມັນຕ້ອງຕື່ນກາງຄືນຫິວ ແຕ່ນີ້ເດັກນ້ອຍ ເປັນຕາສົງສານ. ສາວຕິກຊິພະຍາຍາມຫາລູກອັນເຮັດອາຫານ ຫຼືວ່າອາຍຸອາຍະເຄື່ອງແບບກິນຫຼິ້ນຊີ້ບໍ ໂຊກດີແຕ່ວ່າລູກສາວສາວຕິກກິນທຸກຢ່າງ ບໍ່ວ່າຊິເປັນອັນໂຊຊິຊົງລະ ທີ່ຝຣັ່ງເຂົາມັກກິນ.